ສະບາຍດີ. ໂດຍ ສະບາຍດີ. ຊື່ຫຍັງນີ້? ເຮົາແມ່ນຊື່ທ້າວບົວລິນ. ອໍ ອາຍຸຈັກປີແລ້ວ? ຕອນນີ້ກະອາຍຸ 21 ປີ. 21 ປີ. ບ້ານເກີດຢູ່ໃສເກາະ? ເກີດແມ່ນຢູ່ບ້ານຕັງອະ ເມືອງນອງ. ບ້ານຕັງອະ ເມືອງນອງ ແຂວງສະຫວັນນະເຂດ. ໂອ້ ຕິດຫວຽດພຸ້ນເນາະ. ໂດຍ. ໂອເຄ ປັດຈຸບັນນີ້ຮຽນຫ້ອງໃດນີ້? ປັດຈຸບັນນີ້ເຮົາກະໄດ້ຮຽນຊັ້ນ ມ.2 ຢູ່ໂຮງຮຽນ ມສ ວິໄລເຮົານີ້ແຫຼະ. ຢູ່ນະຄອນໄກສອນ ແຂວງສະຫວັນນະເຂດເນາະ. ໂດຍ. ນີ້ທຸກຄົນ ຄົນພິການຕາຮຽນຢູ່ຫ້ອງ ມ.2 ເດີນີ້ເດີ. ມາຢູ່ສູນໄດ້ຈັກປີລະ? ຢູ່ສູນນີ້ກະ ໄດ້ຫຼາຍປີແລ້ວເນາະ. ລວມໆກະປະມານ 7-8 ປີນີ້ແຫຼະ. 8 ປີເນາະ. ໂອເຄ ເອົາ ຂໍຖາມຍ້ອນກັບໄປອີກ ແລະ ກ່ອນຊິມາຢູ່ສູນນີ້ນະ ຢູ່ບ້ານນີ້ໄດ້ເຮັດຫຍັງແດ່? ກະສ່ວນຫຼາຍກະ ເອີ້ນ ສ່ວນຫຼາຍກະອອກສວນນັ້ນແຫຼະ ສ່ວນຫຼາຍເຮັດ ອໍ ສວນແບບເຮັດກະເສດເນາະ. ແມ່ນ ໄປນຳພໍ່ແມ່ແຫຼະ. ໄປນຳພໍ່ແມ່. ແຕ່ວ່າ ແຕ່ເຮັດກະເປັນເພິ່ນ ເຮົານີ້ໄປເປັນໝູ່ເພິ່ນ. ຄອບຄົວມີຈັກຄົນ ອ້າຍນ້ອງ? ຄອບຄົວເຮົານີ້ມີທັງໝົດແມ່ນຫົກຄົນ. ອໍ ທັງພໍ່ທັງແມ່ເລີຍບໍ່? ແມ່ນ. ອໍ ເຈົ້າເປັນນ້ອງ ຫຼືເປັນອ້າຍ? ເຮົາເປັນອ້າຍກົກ. ໂອ້ ອ້າຍກົກ. ໂດຍ ມີນ້ອງຢູ່ສາມຄົນ. ແມ່ນ. ໂອເຄ ມາຢູ່ສູນໄດ້ 7-8 ປີແລ້ວເນາະ. ມາຢູ່ສູນນີ້ໄດ້ຮຽນຫຍັງແດ່ເບື້ອງຕົ້ນ? ກະເບື້ອງຕົ້ນກະໄດ້ຮຽນ ເບື້ອງຕົ້ນກະແມ່ນໄດ້ຮຽນກ່ຽວກັບການໃຊ້ຊີວິດ ອໍ ປະຈຳວັນ. ການໃຊ້ຊີວິດປະຈຳວັນເນາະ. ແມ່ນ. ແລ້ວກະຮຽນການເຄື່ອນໄຫວໄປມາໄດ້ຮຽນບໍ່? ແມ່ນ. ການໃຊ້ໄມ້ຄ້ອນເທົ້າຂາວ. ແມ່ນ ກະລວບລວມໃນຊີວິດປະຈຳວັນ. ໂອເຄ ມີຊີວິດປະຈຳວັນ ການເຄື່ອນໄຫວໄປມາໃຫ້ລຶ້ງກັບສະພາບແວດລ້ອມເນາະ. ແມ່ນ. ມີສອງຢ່າງເນາະ ເລີ່ມຕົ້ນ. ໂອເຄ ແລ້ວມາຢູ່ໄດ້ 7-8 ປີນີ້ ໄດ້ມີໂອກາດໄປນະຄອນຫຼວງວຽງຈັນຢູ່ບໍ່? ແມ່ນ ກະໄດ້ມີໂອກາດຢູ່ປະມານສອງເທື່ອບໍ່ ຫຼື ສອງເທື່ອ. ສາມເທື່ອນັ້ນແຫຼະ. ອໍ ເທື່ອທີໜຶ່ງຫັ້ນໄປກັບຂ້ອຍແມ່ນບໍ່? ແມ່ນ. ເນາະ ເຮົາໄປຢູ່ສູນ CMR ສູນຄູວຽງແຕ່ກີ້ເນາະ ສູນຟື້ນຟູຄົນພິການ ຢູ່ຄູວຽງເນາະ ຢູ່ນະຄອນຫຼວງວຽງຈັນ. ເຮົາໄປຮ່ວມກິດຈະກຳງານວັນຄົນພິການສາກົນ. ແມ່ນ. ໂອເຄ ຕອນປີ 2022 ນີ້ແຫຼະ ຈື່ໄດ້ເນາະ. ແລ້ວກໍໄດ້ໄປທ່ຽວແຄມຂອງນຳແມ່ນບໍ່? ແມ່ນ. ໂອເຄ ແລ້ວຄັ້ງທີສອງເດ້ ເຈົ້າໄດ້ໄປຫຍັງ? ກໍໄປອັນນັ້ນ ໄປອີ່ຫຍັງ ຄືວ່າໄປຮຽນກ່ຽວກັບ ແມ່ນບໍ່? ຮຽນໄປເລືອກຕັ້ງຕິ? ເອີ ແມ່ນແຫຼະ. ເອີ ໄປເລືອກຕັ້ງ ເລືອກຕັ້ງ ໄປເລືອກຕັ້ງຄະນະບໍລິຫານງານຂັ້ນສູນກາງເນາະ. ແມ່ນ. ຂອງສະມາຄົມຄົນພິການຕາລາວ. ໂອເຄ ຄັ້ງທີສອງຕອນນັ້ນເນາະ. ຂໍຍ້ອນກັບຄືນໄປຄັ້ງທີໜຶ່ງເນາະ. ໄປຄັ້ງທີໜຶ່ງເຈົ້າໄດ້ຫຼິ້ນກິດຈະກຳຫຍັງແດ່? ກະເຮົາກະໄດ້ແຂ່ງສຳລັບການຂຽນອັກສອນນູນ ຫຼືວ່າອ່ານນີ້ແຫຼະ. ອໍ ຂຽນ ອ່ານແດ່ ອ່ານອັກສອນເບຣວເນາະ. ແມ່ນ. ອ່ານໜັງສືຂອງຄົນພິການຕາ ໃຜຊິອ່ານໄດ້ໄວໄດ້ຫຼາຍກວ່າເນາະ. ແມ່ນ. ເຂົາຈັບເວລາກະປະມານ 3 ນາທີ. ໂອເຄ ອັນທີສອງເດ້ ເຈົ້າຫຼິ້ນຫຍັງ ກິດຈະກຳ? ກະຄືວ່າຫຼິ້ນ ງົມຫາໝໍ້ໄດ້ຫຼິ້ນບໍ່? ງົມຫາໝໍ້ນະ. ເອີ ປິດຕາຫາໝໍ້ເນາະ. ປິດຕາ. ໂອເຄ ແລ້ວກະແຕ້ມຮູບເດ້? ແຕ້ມຮູບນີ້ບໍ່ໄດ້ແຕ້ມ. ອໍ ກິລາເດ້ ບໍ່ໄດ້ຫຼິ້ນເນາະ? ກິລາຍັງ. ແລ້ວກໍດົນຕີເດ້ ເຂົາແຂ່ງດົນຕີ ໄດ້ໄປຟັງບໍ່? ແມ່ນ ກໍໄດ້ໄປຟັງ. ອໍ ໂອເຄ ແລ້ວຍາມກາງຄືນເດ້ ເຈົ້າເຫັນໄປທ່ຽວຢູ່ແຄມຂອງ ເຂົາເຈົ້າຈັດບຸດກິດຈະກຳຫຼາຍໆຢ່າງ ມີຄອນເສີດຂອງແຕ່ລະສະມາຄົມຄົນພິການນະ ແລ້ວແຕ່ລະບຸດຂອງສະມາຄົມນີ້ ເຈົ້າໄດ້ໄປເລາະມີຫຍັງແດ່? ສ່ວນຫຼາຍເນາະ ກໍຄືເຂົາເຈົ້າກໍມີການຕອບຄຳຖາມ ຢ່າງເຊັ່ນ ຕອບຄຳຖາມແບບ ເຂົາເຈົ້າກໍມີການ ແຈກຂອງຂວັນ. ແມ່ນ ແຈກຂອງຂວັນ ແລ້ວກໍມີການຈຳໜ່າຍສິນຄ້າຕ່າງໆ. ອໍ ໂດຍ ຂອງສະມາຄົມເຂົາເຈົ້າເນາະ. ແມ່ນ. ແຕ່ລະປະເພດພິການເນາະ. ແມ່ນ. ໂອເຄ ໂອ້ ມື້ນັ້ນກໍມ່ວນໄດ໋ເນາະ. ຖືວ່າອ້າຍນ້ອງເຮົາໄດ້ໄປແລກປ່ຽນ ໄດ້ໄປເກັບກຳປະສົບການ ໄດ້ໄປເລາະໄປທ່ຽວງານຕະຫຼາດນັດວາງສິນຄ້າຂອງຄົນພິການຢູ່ແຄມຂອງໃນປີ 2022. ໂອ້ ຄັກຫຼາຍ ຄັກຫຼາຍ. ກະຄວາມຮູ້ສຶກມາຢູ່ສູນນີ້ເປັນຈັ່ງໃດ? ກະ ໂອເຄຢູ່ບໍ່ ຫຼືວ່າຈັ່ງໃດ? ຄວາມຮູ້ສຶກເນາະ ກະມັນຕ່າງຈາກເຮົາຢູ່ ຄັນຊິວ່າບ້ານນອກກໍຄົງຊິບໍ່ອັນນັ້ນເນາະ ກໍຄືຊົນນະບົດ ກັບຄອບຄົວເນາະ. ມັນຕ່າງຈາກ ເພາະວ່າຢູ່ໃນຄອບຄົວເຮົາພັດມັນບໍ່ມີອັນນ່າ ມັນບໍ່ມີອຸປະກອນໃນການຮຽນ ຫຼືວ່າບໍ່ມີທຶນສະໜັບສະໜູນເຮົານີ້ແຫຼະ. ໂອເຄ. ແຕ່ວ່າພໍມາຮູ້ຈັກອັນນີ້ກໍຖືວ່າຮູ້ສຶກດີຫຼາຍ. ອໍ ໂດຍໆ ຕອນນີ້ຮຽນຢູ່ ມ.2 ເນາະ. ແມ່ນ. ອະນາຄົດຕໍ່ໜ້າເດ້ ຄິດວ່າຢາກເປັນຫຍັງ ຢາກເຮັດຫຍັງ? ຮຽນຈົບໄປນີ້ຢາກເປັນ ປີໜ້າກໍຄິດວ່າແບບຢາກໃຫ້ອັນ ໃນອະນາຄົດຂ້າງໜ້າກໍຄື ຄັນວ່າມີໂອກາດ ຫຼືວ່າຖ້າເປັນໄປໄດ້ກໍຄືແບບ ຢາກໃຫ້ໝູ່ຄົນທົ່ວໄປນີ້ໄດ້ຄືເຮົາເນາະ ເຮົາຈະສອນໃຫ້ເຂົາບາງເທື່ອນະ. ໂອເຄ ເຈົ້າ ອະນາຄົດຂອງເຈົ້ານີ້ຢາກໃຫ້ໝູ່ເປັນຄືເຈົ້າເນາະ. ແມ່ນ. ເປັນພິການນະບໍ່ ຫຼືເປັນໜັງສື? ບໍ່ແລ້ວ ເປັນໜັງສື. ເປັນຄົນພິການຄົງຊິບໍ່ມີຜູ້ໃດຢາກເປັນດອກ. ຄືວ່າຊີວິດເລືອກເກີດບໍ່ໄດ້ເນາະ. ແມ່ນ. ຄວາມໃຝ່ຝັນຂອງເຈົ້າຫັ້ນນະ ເຈົ້າຄິດວ່າເຈົ້າຮຽນຈົບ ສົມມຸດວ່າໃຫຍ່ມາເຈົ້າຢາກເປັນຫຍັງ? ເຈົ້າຄິດວ່ານະ ຢາກເປັນອັນນ່າ ຜູ້ຊ່ຽວຊານບໍ ວິຊາການບໍ ຢາກເປັນຄູອາຈານບໍ ຢາກເປັນນັກແຕ່ງ ນັກປະພັນບໍ ຄວາມມັກຮັກຂອງເຈົ້າເອົາ. ຄວາມມັກຮັກກໍຄືແບບຢາກແບ່ງປັນຄວາມຮູ້ ຄວາມຮູ້ໃຫ້ໝູ່ເພື່ອນນັ້ນແຫຼະ. ໂອເຄ ວ່າງ່າຍໆກໍຢາກເປັນຄູ. ແມ່ນ. ໂອເຄ ເອົາ ນີ້ຄວາມຝັນຂອງຄົນພິການສາຍຕາ ຄວາມຝັນເລັກໆນ້ອຍໆເນາະ ທີ່ຈະມາແບ່ງປັນ. ມັນເລັກນ້ອຍ ແຕ່ມັນມີຄ່າສຳລັບຄົນພິການຄືພວກເຮົາ. ເພາະສະນັ້ນ ຢາກຝາກເຖິງພໍ່ແມ່ຜູ້ປົກຄອງເດີ ຜູ້ໃດມີລູກມີຫຼານ ຢາກມາ ອັນນ່າ ຜູ້ທີ່ມີລູກມີຫຼານເປັນຄົນພິການເດີ ແລ້ວກໍຢາກໃຫ້ເປີດໃຈເນາະ ຫຼືວ່າເປີດກວ້າງໃຫ້ກັບ ອັນນ່າ ລູກຫຼານຂອງຕົວເອງ ໃຫ້ເຂົ້າມາ ອັນນ່າ ຮຽນຮູ້ການດຳລົງຊີວິດຂອງຄົນພິການໃຫ້ມັນຖືກຕ້ອງເນາະ. ຄັນວ່າເຮົາບໍ່ເປີດໂອກາດໃຫ້ເຂົາເຈົ້າ ເຂົາເຈົ້າກໍຈະຮູ້ຕັ້ງແຕ່ຢູ່ໃນໂລກຂອງເຂົາເນາະ ຢູ່ໃນມຸມສ່ວນໂຕຂອງເຂົາ ເຂົາເຈົ້າຈະບໍ່ມີສັງຄົມຫັ້ນນະ. ເພາະສະນັ້ນຈຶ່ງຢາກຝາກເລີຍເນາະ. ຂອບໃຈນ້ອງເດີ. ໂດຍ ເອົາ ຂອບໃຈ. ໂອເຄ ໂອເຄ ຫວັງວ່າຊິໄດ້ເສັງແລ້ວເດ້ເນາະ ໂຮງຮຽນກໍໄດ້ ປີໜ້າຂຶ້ນ ມ.3 ເນາະ. ແມ່ນ. ໂອເຄ ເອົາ ສູ້ໆເດີ. ຝາກເປັນກຳລັງໃຈໃຫ້ເດີທຸກຄົນ. ໂອເຄ ເອົາ ຄັນວ່າເລື່ອງເພງໄດ້ມັກຢູ່ບໍ່? ກະມັກ. ມັກເນາະ. ແມ່ນ. ໂອເຄ ຄັນວ່າມັກ ດຽວອ້າຍຊິມີໂປຣເຈັກເຮັດເພງ ເຮັດອັລບັມໃຫ້ເດີ ໂອເຄບໍ່? ໂອເຄ. ໂອເຄ ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ກັບນ້ອງໆຄົນພິການສາຍຕາຂອງພວກເຮົາເດີ. ໂອເຄ ເອົາ ໂຊກດີ ໂຊກດີ.